ງເດີ. ບຸນເພັງກິນເຂົ້າກັບຫຍັງ? ກິນເຂົ້າໜໍ່ໄມ້. ເອີ ກິນເຂົ້າໜໍ່ໄມ້. ໂດຍ. ເອີ ອີຫຍັງຄືມາລໍໄວ້ຢູ່ຊີ້? ໝາກກູເຕົ່າ. ມັນຮ້ອນບໍ່? ເປົ່າກ່ອນ ເປົ່າກ່ອນ. ເອີ ເລ້ງສະບາຍວ່ະ. ໂທ້ ແມ່ນເບີ ອັນຂີ້ສົບແທ້ເຈົ້າ ຄືວ່າຖ້າຕັ້ງແຕ່ເຫິງໆພຸ້ນ. ດຶງໆໃຫ້ແດ່ເຊີນີ້ ຈະນຳ ເພາະວ່າ FC ວ່າເຮີ້ຍແຫຼະ. ແມ່ນນຸ່ງຈັງນາຍຕັ້ງຫຼັງມາຈາກນີ້. ເອີ ແມ່ ບໍ່ແມ່ນນະ. ເອີ ນີ້ເດ້ນີ້ ຈະເບິ່ງເດ້ນີ້ ຂອງແທ້ເດ້ນີ້ ນຸ່ງຈັງນາຍຕັ້ງຫຼັງ. ອັນນີ້ເຮົາຈະມາຖາມເນາະ ເພາະວ່າ FC ເພິ່ນຈະໄດ້ຍິນ. ອັນນີ້ມາຟັງຈາກປາກສາວລອຍເລີຍເດີ. ຂອງກິນທີ່ແມ່ໃຫຍ່ຊົມພູຊື້ມາໃຫ້ນະ ໝົດແລ້ວບໍ່ ຫຼືຍັງ? ຍັງ. ໂອ້ ຍັງຢູ່ເນາະ. ຈ້າ ຈ້າ ບຸນເພັງຈ້າລະ ເພິ່ນລຸກເນາະ. ໃຜຢູ່ມີໄຮ່ເນາະ ລຸກມາແລ້ວ. ເອີ ຍັງຢູ່ເນາະ. ພວກອີຫຍັງເກາະເພິ່ນຊື້ມາ ຂ້ອຍກໍມີໄດ້ເບິ່ງໃນມື້ນະ. ຂະໜົມ ຂະໜົມ ຂອງກິນເດ້ຊະ? ຂອງກິນໝົດເລີຍ. ໄຂ່ບໍ່? ແມ່ນ ໄຂ່ ໝີ່ ໄຂ່ ໝີ່ ປາກະປ໋ອງ. ແມ່ນ. ເອີ ຍັງບໍ່ ຫຼືໝົດ? ຍັງ. ຍັງຫຼາຍ. ເອີ ຍັງຫຼາຍຢູ່ເນາະ. ໂດຍ. ອັນນີ້ຄືຟັງຈາກປາກນາງລອຍເນາະ. ແກະກັນເບິ່ງ ຂາວບໍ່ແຫຼະ? ໂອ້ ຂາວເນາະ ຂາວງາມ. ຂາວເດີ. ບໍ່ຂາວແລ້ວ ຂ້ອຍຍັງດຳເລີຍ. ຂ້ອຍຂາວ. ໃສ່ເບິ່ງ ເບິ່ງ ເບິ່ງ ໃຫ້ເບິ່ງ. ຂ້ອຍບໍ່ໄດ້ຖູໄດ໋. ຈະເຮັດແນວໃດຊະ? ຂ້ອຍອາບນ້ຳ ສະແລ້ວຜົມນີ້ ສະແລ້ວ ແລ້ວກໍມາອາບ. ໃສ່ ເຮັດອັນນີ້ເບິ່ງ ເຮັດອັນນີ້ໃຫ້ອ້າຍເບິ່ງ. ເອີ ບຸນເພັງວ່າອັນ ແລເບິ່ງເລີຍ. ມື້ນີ້ຂ້ອຍມາທີ່ເຮືອນບຸນເພັງ ນາງລອຍເນາະ. ສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນ ພີ່ນ້ອງເອີຍ. ຂອບບຸນຂອບຄຸນທີ່ເຂົ້າມາເປັນແຮງກຳລັງໃຈໃຫ້ບ່າວບ່າງເນາະ ໃນຊ່ອງ YouTube ບ່າວບ່າງ Facebook ກະບ່າວບ່າງຜູ້ໄທ ພໍ່ແມ່ພີ່ນ້ອງເອີຍ. ໃຜທີ່ຢາກທັກທາຍຫຼິ້ນນຳບ່າວບ່າງເນາະ ກະໄດ້ ພໍ່ແມ່ພີ່ນ້ອງ ບໍ່ເປັນຫຍັງເນາະ. ມື້ນີ້ກະເຂົ້າມາຫາ ກະຊິມາຖາມເນາະ ໄຂຂໍ້ຂ້ອງໃຈຂອງພໍ່ແມ່ພີ່ນ້ອງ FC ຫຼາຍໆຄົນວ່າ ຖາມໃຫ້ແດ່ ຖາມໃຫ້ແດ່ວ່າຊັ້ນ. ຂອງຢູ່ຂອງກິນທີ່ແມ່ໃຫຍ່ຊົມພູເພິ່ນຊື້ມາໃຫ້ຫັ້ນຍັງຢູ່ບໍ່? ຜ່ານໄປ 2-3 ວັນ ກະມາເບິ່ງນຳກັນເນາະ ມາຟັງຈາກປາກຂອງເພິ່ນເນາະ ວ່າເພິ່ນຊິວ່າຈັ່ງໃດເນາະ ເຮັດຢູ່ເຮັດກິນລະບໍ່ມື້ນີ້? ເພິ່ນກຳລັງອາບນ້ຳອາບໃນຢູ່ ພໍ່ແມ່ພີ່ນ້ອງເອີຍເນາະ. ກະເປັນບັນຍາກາດໜຶ່ງແຫຼະເນາະ ແຕ່ກະໃຫ້ເຂົາອາບນ້ຳອາບໃນແລ້ວກ່ອນ ເຮົາຈັ່ງເຂົ້າໄປເນາະ. ມື້ນີ້ກະວ່າຝົນຊິຕົກ ພໍ່ແມ່ພີ່ນ້ອງ ແຕ່ວ່າເບິ່ງຈະຄຶ້ມໆຢູ່ພຸ້ນ ທາງພຸ້ນ ເຫັນບໍ່ ເປັນສາຍເລີຍເນາະ. ປາຕິໂທ ແລ້ວ ແລ້ວມີຈັກນີ້ຫາ ເບິ່ງ ເບິ່ງ ເຮົາເບິ່ງກັນ ເປັນເພິ່ນຄືສັ່ນກັບໆຢູ່ນີ້ ເອີ ສະຫວັດດີຄ່ະ ສະຫວັດດີຄ່ະກ່ອນເລັວ. ສະຫວັດດີຄ່ະ. ເບິ່ງ ປິດເອົາໃໝ່ ເອົາໃໝ່ເດີ. ສະຫວັດດີຄ່ະ. ເອີ ເດີ ສວຍແລ້ວບໍ່ນີ້? ຂ້ອຍກໍສວຍຄືກັນນີ້ ເບິ່ງດູນີ້ ສວຍບໍ່ແລະ ສວຍບໍ່ແລະ? ເອີ ເບິ່ງເຈົ້າດຽວ ໃສແຫຼະ ເບິ່ງມາແລກັນເບິ່ງດູ. ນີ້ ຮຸກມືຢູ່ບໍ່ອັນນີ້? ບໍ່ມາແລກັນ ມາເຮັດຊີຢູ່ຮຸບໆໄວ້ແທ້. ໜາວບໍ່ແລະ? ເອີ ມີໜາວເນາະ ເປັນເຄິ່ງ ເປັນເຄິ່ງ ເອົ້າ ເປັນເຄິ່ງແລ້ວຈຶ່ງພໍ້ກັນ. ເອີ ເຮັດຢູ່ເຮັດກິນເພິ່ນເລີຍເດ້ ພໍ່ໃຫຍ່ເກິ່ງມື້ນີ້. ຕົ້ມອຶ່ງບໍ່? ເພິ່ນນອນແລ້ວ ບຸນມີກໍໄດ້ ນີ້ ຕື່ນແລ້ວໄປຈັກທຸກຄົນ ເວົ້າດັງບໍ່ໄດ້ເດ້ ດຽວລູກເພິ່ນຕື່ນເປັນໂທດ. ເອີ ເນາະ ຕອນນີ້ລູກເພິ່ນຕື່ນເປັນໂທດເດ້ພີ່ນ້ອງເອີຍເນາະ. ເພິ່ນນອນນະ ມີຕິ່ມຊິມຢູ່. ປາຕິໂທ ເພິ່ນຕົ້ມເພິ່ນເລີຍນະ ສະຫຼອຍຕົ້ມເພິ່ນເລີຍ ອັນນີ້ພົດອອກໆຢູ່ຫະ. ຕົ້ມໄກ່ບໍ່? ຕົ້ມໄກ່ຫຼືຕົ້ມເປັດ? ຕົ້ມອຶ່ງນະ. ເ ໂອ້ ເພິ່ນຫາໜໍ່ໄມ້ມາໄດ້ພີ່ນ້ອງ ໄດ້ຫຼາຍຢູ່ບໍ່ແຫຼະ? ເພິ່ນເລີຍໄປຫາຄຸນສາມີບໍ່? ໂອ້ ເພິ່ນໄປຫາເອງເນາະ. ເອົາໆໆ ສະຫວັດດີຄ່ະ ສະຫວັດດີຄ່ະ ເມຍພໍ່ໃຫຍ່ເກິ່ງ. ເຈ້ ສະຫວັດດີຄ່ະເຈ້. ເຈ້ເພິ່ນກຳລັງອາບນ້ຳໃຫ້ລູກແລ້ວເນາະ. ເພິ່ນວ່າອັນຕົ້ມໜໍ່ໄມ້ ເອົາ ເຈົ້າໄປຫາມື້ນີ້ນະ? ມາຫາມື້ເຊົ້າ. ໄປກັບບຸນເພັງບໍ່? ໄປຜູ້ດຽວ. ໂອ້ ບຸນເພັງໄປໂຮງຮຽນບໍ່ມື້ນີ້? ແມ່ນ. ຕອນແລງເດ້ເພິ່ນບໍ່ໄດ້ໄປນະ? ບໍ່ ບໍ່ໄດ້ໄປ. ໂອ້ ໄປແຕ່ຄາບເຊົ້າ. ໂອ້ຍ ນັກຮຽນດີເດັ່ນເດ້ນີ້. ໂອ້ ໄປຄາບເຊົ້າ ຄາບແລງເດ້ຊະ ແມ່ຄູຄາເວເພິ່ນວ່າ ຕາຍຄັກບາດນີ້. ມື້ອື່ນໄດ້ໄປຢູ່ບໍ່ໂຮງຮຽນໃນມື້ອື່ນນີ້? ໂອ້ຍ ໄປທຸກມື້ເນາະ. ດີແລ້ວ ດີແລ້ວ ເພິ່ນໄປໂຮງຮ່ຳໂຮງຮຽນ ຈັ່ງຊິໄດ້ມີຄວາມຮູ້. ປີໜ້າກໍຫ້ອຍຂຽນ ກ ໄກ່ ຂ ໄຂ່ ເປັນເລີຍເດ້. ເພິ່ນມາແຕ່ໂຮງຮຽນແລ້ວ ພໍ່ແມ່ພີ່ນ້ອງ. ບ່າວບາງກະ ເຮົາມາແລ້ວກະເຫັນເພິ່ນຕົ້ມໜໍ່ໄມ້ເນາະ ຕົ້ມໜໍ່ໄມ້ກຳລັງຊິແກງເນາະ. ເພິ່ນໄປຫາ ເພິ່ນວ່າ ຈັກເພິ່ນໄປຫາຢູ່ໃສແຫຼະ ຫາແຖວອັນນັ້ນພຸ້ນໄປຈັກ ແຖວໂຮຍພຸ້ນໄປຈັກ. ສ່ວນຫຼາຍມັນກະແຖວໂຮຍຫັ້ນແຫຼະ ໜໍ່ໄມ້ກະໄດ້ ເພາະວ່າຄັນແຖວບ່ອນອື່ນເຂົາກະບໍ່ຄ່ອຍໃຫ້ເຂົ້າໄປຫານະ ເພາະວ່າມັນເປັນສ່ວນບຸກຄົນຂອງເຂົາເນາະ. ມີໜາວບໍ່? ຮະ? ອ້າວ ເບິ່ງແດ່ ແຜເຊັດເລີຍ ນີ້ໄປດົມເສີຍເອີຍ. ແມ່ນແຜເຊັດຂີ້ໄກ່ແມ່ນຈັກ ແມ່ນນະ. ເຈົ້າກໍໄມ່ໄດ້ໄປຫາບໍ່ ໜໍ່ໄມ້ນຳແມ່ບໍ່? ບໍ່ ຂ້ອຍໄປໂຮງຮຽນ. ຂ້ອຍມາແຕ່ນັ້ນ ຂ້ອຍກິນເຂົ້າ. ມາແຕ່ໂຮງຮຽນໄດ໋. ໂດຍ. ເອົາ ໄມ່ໄດ້ຖືເຂົ້າໄປນະເຊົ້ານີ້? ບໍ່ໄດ້ ເຂົາກິນຢູ່ເຮືອນເດ້. ກິນຢູ່ເຮືອນ. ເພິ່ນກິນຢູ່ເຮືອນ ພໍ່ແມ່ພີ່ນ້ອງ ແບບວ່າຕອນເພນແລ້ວກັບມາກິນເນາະ. ຫວີເປັນບໍ່ຜົມນະ? ອໍ ໄດ້ເສື້ອສີຊົມພູ. ໂອ້ ໄດ້ເສື້ອອັນກາເຟອີກເນາະ. ຝົນຊິຕົກບໍ່ລະບຸນເພັງມື້ນີ້? ຮະ? ໜໍ່ໄມ້ນະ ຊິເອົາຫຍັງໃຫ້ອ້າຍເບິ່ງນະ ເບິ່ງດູແຫຼະ. ເອົາ ມັນເຫ່ຍເດ້ຫະ ຈັກແຫຼະ ເບິ່ງດູແຫຼະ. ແມ່ນບໍ່ແຫຼະ? ໂອ້ ເດ້ຢູ່ໝໍ້ນະ ເຫັນບໍ່? ຢ່າເດ້ ມັນຄວ້ຳເດ້. ບໍ່ ນ້ຳຮ້ອນຊິລວກຫັ້ນນະ. ເປັນເນາະ ຢາກກິນເຂົ້ານະ ສະຫຼອຍ. ລູກເຈົ້າຢາກກິນເຂົ້າເດີນີ້ ນີ້ເດ້ເຂົ້າ. ມັນບໍ່ມີເຂົ້າກິນ. ນີ້ ອໍ ນີ້ເຂົ້າຍັງອາດຈະທອດເນາະ. ເດ້ ອອມການນະ. ກິນແບບສະບາຍເນາະລູກເຈົ້າ ຊິກິນເພິ່ນໃຫ້ກິນເຂົ້າກັບເກືອ. ຄົນງາມສ່ວນຫຼາຍເຂົາກິນເຂົ້າກັບເກືອນະ ເຫັນນະ ຄົນງາມງາມນະ. ຈັກແລະ ອັນລະດັບເຈ້ ລະດັບເສຍ ເພິ່ນກິນເຂົ້າກັບເພິ່ນແຫຼະ. ໃສ່ເບິ່ງນີ້ ໃສ່ແຫຼກັນເບິ່ງ ຂາວບໍ່ແຫຼະ? ໂອ້ ຂາວເນາະ ຂາວງາມ. ຂາວເດີ ບໍ່ຂາວແລ້ວ ຂ້ອຍຍັງດຳເລີຍ. ຂ້ອຍຂາວ. ໃສ່ເບິ່ງ ເບິ່ງ ໃຫ້ເບິ່ງ. ຂ້ອຍບໍ່ໄດ້ຖູໄດ້. ຈະເຮັດແນວໃດຊະ? ຂ້ອຍອາບນ້ຳ ສະແລ້ວຜົມນີ້ ສະແລ້ວ ແລ້ວກໍໄມ່ອາບ. ໃສ່ ເຮັດອັນນີ້ເບິ່ງ ເຮັດອັນນີ້ໃຫ້ອ້າຍເບິ່ງ. ບຸນເພັງວ່າອັນ ແຫຼເບິ່ງເລີຍ. ຂ້ອຍກິນເຂົ້າກ່ອນ. ກິນ. ເອົາ ດຽວມາຟັງຈາກປາກເພິ່ນເລີຍ. ໂອ້ ມີໜໍ່ໄມ້ອີກເນາະ. ແນ່ ບຸນເພັງມີໄດ້ບອກແມ່ ແມ່ຈັກວ່າຫາເພື່ອອ້າຍແນ່ວ່າ ເອົາໄປຂາຍໃຫ້ແນ່ ອ້າຍກໍຢາກຊິມາຊື້ວ່າຊັ້ນ. ອັນ ມີຈານຳກັນບໍ່? ບໍ່. ເອົາ ນັ່ງ ສະບາຍດີແລ້ວບໍ່? ໂອ້ ສະບາຍດີແລ້ວ. ໂອ້ ສະບາຍດີແລ້ວບໍ່? ໂອ້ ມາເດີຂວັນເອີຍ. ໂອ້ຍ ກິນກັບແກງໜໍ່ເດີ. ຕ້ອງມີການຢືນໃຫ້ເບິ່ງອີກ. ເອີ້ນປ້າລຸງແດ່ຕິ ລືມແລ້ວບໍ່? ເອີ້ນປ້າລຸງແດ່ ໄວໆ. ເອົາ ຕາຍ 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 ຈົນສັ່ນວ່າ. ມີເອົາບໍ່ໄດເປົ່າຜົມນີ້ ເອົາມາໃຫ້ນີ້? ມີເອົາບໍ່ໄດເປົ່າຜົມນີ້? ເບິ່ງແລ້ວມັນຖືກກັນນີ້ ປັດຜົມຢູ່ຈາດໆຢູ່. ຈະໄດ້ເຮົາມັນມາເດັ່ນແຖວນີ້ເດີ. ໂອ້ຍ ຮະ? ຂ້ອຍ ບໍ່ເຄີຍມີມາ. ເຮັດເດີ ຄືເຮັດໃໝ່ດູແຫຼະ ເຮັດຄືກີ້ໜຶ່ງນີ້ ມາເຮັດຫຍັງຫັ້ນນະ ແບບວ່າອັນວິທີການໃໝ່ບໍ່ ເປົ່າຜົມສູດໃໝ່ບໍ່? ຂ້ອຍກໍມີເຄີຍເຫັນເດ້ແບບນີ້ ຢ່າງໂຫດ. ອູ້ ຫຼານນ້ອຍເປັນເລີຍບັດນີ້ ຫຼານນ້ອຍກິນເຂົ້າ ຫວີເສຍບໍ່? ເສຍແລ້ວ. ເປັນເລີຍແຫຼະ ແອມ ເອີ້ນປ້າລຸງໄວ້ ປ້າລຸງກິນເຂົ້ານຳບຸນເພັງເດີ ປ້າລຸງກິນເຂົ້ານຳບຸນເພັງເດີ. ບຸນເພັງກິນເຂົ້າກັບຫຍັງ? ກິນເຂົ້າໜໍ່ໄມ້. ກິນເຂົ້າໜໍ່ໄມ້. ໂດຍ. ອີຫຍັງຄືມາລໍໄວ້ຢູ່ຊີ້? ໝາກກູເຕົ້າ. ມັນຮ້ອນບໍ່? ເປົ່າກ່ອນ ເປົ່າກ່ອນ. ລ້ຽງສະບາຍວ່ະ ລູກຄົນນີ້ລ້ຽງສະບາຍເນາະ. ນີ້ສາວລອຍມານັ່ງນີ້ຄາວໜຶ່ງ. ໂທ້ ແມ່ນເບິດ ອັນຂີ້ສົບແທ້ເຈົ້າ ຄືວ່າຖ້າຕັ້ງແຕ່ເຫິງໆພຸ້ນ. ດຶງໆໃຫ້ແດ່ເຊີນ ຈະນຳພະວານ FC ວ່າເຮີ້ຍແຫຼະ. ແມ່ນນຸ່ງຈັງນາຍຕັ້ງຫຼັງຈັກນີ້. ແມ່ ບໍ່ແມ່ນນະ. ນີ້ເດ້ນີ້ ຈະເບິ່ງເດ້ນີ້ ຂອງແທ້ເດ້ນີ້ ນຸ່ງຈັງນາຍຕັ້ງຫຼັງ. ບໍ່ ຖືກແລ້ວ. ອັນນີ້ເຮົາຈະມາຖາມເນາະ ເພາະວ່າ FC ເພິ່ນຈະໄດ້ຍິນ. ອັນນີ້ມາຟັງຈາກປາກສາວລອຍເລີຍເດີ. ຂອງກິນທີ່ແມ່ໃຫຍ່ຊົມພູຊື້ມາໃຫ້ນະ ໝົດແລ້ວບໍ່ ຫຼືຍັງ? ຍັງ. ໂອ້ ຍັງຢູ່ເນາະ. ຈ້າ ຈ້າ ບຸນເພັງຈ້າລະ ເພິ່ນລຸກເນາະ. ໃຜຢູ່ມີໄຮ່ເນາະ ລຸກມາແລ້ວ. ຍັງຢູ່ເນາະ. ພວກອີຫຍັງເກາະເພິ່ນຊື້ມາ ຂ້ອຍກໍມີໄດ້ເບິ່ງໃນມື້ນະ. ຂະໜົມ ຂະໜົມ ຂອງກິນເດ້ຊະ? ຂອງກິນໝົດເລີຍ. ໄຂ່ບໍ່? ແມ່ນ ໄຂ່ ໝີ່ ໄຂ່ ໝີ່ ປາກະປ໋ອງ. ແມ່ນ. ຍັງບໍ່ ຫຼືໝົດ? ຍັງ. ຍັງຫຼາຍ. ຍັງຫຼາຍຢູ່ເນາະ. ໂດຍ. ອັນນີ້ຄືຟັງຈາກປາກນາງລອຍເນາະ. ຍັງຢູ່ເພິ່ນວ່າ ບໍ່ໄດ້ໝົດດອກເນາະ ຫາກະຜ່ານໄປຈັກມື້ ສອງສາມມື້ໜຶ່ງເນາະ. ອັນນີ້ ອັນນີ້ ເອົານ້ອງ ເອົານ້ອງຊະ. ເຈົ້າບໍ່ແກະເອົາ. ຢ່າໄດ້ແມ່ ຈະຕີເດ້ ຢ່າໄດ້ ຂ້ອຍບໍ່ໄດ້ເປັນກຳມະການໃດ໋. ຂ້ອຍປົບອັນນີ້ເດ້ ຂອງຄົນຕີກັນນະ. ບໍ່ ຂ້ອຍຢ້ານຖືກລູກຫຼົງ ແມ່ນແນວອື່ນເນາະ. ບໍ່ ນ້ອງຂ້ອຍ ນ້ອງຂ້ອຍໄຫ້. ຢ່າແລ້ວ ມັນຢູ່ ເພິ່ນມີໄຫ້ດອກ ຫຼືວ່າໃຫ້ນ້ອງມາກິນເຂົ້ານຳ. ຢູ່ໃສເຈົ້າປະຫວີຫອນເພັງ? ບໍ່ເຫັນຫວີ. ອໍ ຢູ່ພຸ້ນກໍເຫັນແຕ່ຢູ່ເທິງໂຮດແລ້ວພຸ້ນແຫຼະ. ບຸນເພັງຫວີຜົມຊະບໍ່ເຊົ້ານີ້? ບໍ່ໄດ້ຫວີເລີຍ ບໍ່ມີຫວີ. ໂອ້ ອັນເຂັມນະ ເຮົາໄປຖາມແລ້ວ ກໍໄດ້ກັບເຂັມສອງອັນ ພໍດີ 15,000 ເຂົາວ່າ. ມື້ເຮົາໄປຊື້ເຄື່ອງ ເຮົາຖາມ ແຕ່ວ່າເຮົາກໍລືມ ໄມ່ໄດ້ຊື້ ອ້ອມມາເລີຍ. ຄັນຊິຊື້ແລ້ວບອກເດີ ດຽວເຮົາໄປໃນເມືອງປະມານມື້ອື່ນພຸ້ນລະ. ບໍ່ມີເງິນ. ໂອ້ ມື້ອື່ນຍັງບໍ່ໄດ້ເຮົາດອກ. ບໍ່ມີເງິນ. ບໍ່ມີເງິນບໍ່? ໂດຍ. ບາງຄົນວ່າຄລິບມາວ່າງບໍ່ມີສາລະວ່າຊັ້ນ ຈັກຊິຫາສາລະມາເຊພີ່ນ້ອງ. ຂອງເຈົ້ານີ້ແຕກເນາະ. ມັນເປັນໂຮບໍ່? ແມ່ນ. ມັນບໍ່ໄດ້ເປັນໂຮເດ້. ໃສມັນແຕກ? ມັນບໍ່ເປັນຫົວເລີຍ. ມີຢາດີບໍ່? ມີຫຍັງມາໃສ່ນີ້ບອກກັນແດ່ຕິ. ບໍ່ມີ. ມີກາຮອດເດີເຮົາກອງນີ້ມັນລັກອາຍ ມັນແບບ ມັນເຄັ່ງໄປໝົດເລີຍ. ບໍ່ມີ. ອັນນີ້ຖືວ່າຍານນະນີ້ ປະມານສອງສາມມື້ຫຼັງນີ້ ຈົນເຖິງໄຂ້ ນອນບໍ່ໄດ້ເລີຍ. ມື້ໄປການອື່ນແຮງເຕັກ ເຈັບໝົດໂຫນີ້ ໂອ້ ໄປທ້າຍເນາະ ນີ້ມັນຖືອັນນີ້. ກິນຢາ. ກິນຢາ ອາໄສກິນຢາແກ້ປວດ. ຂະໜາດແກ້ປວດກໍຍັງຢູ່ບໍ່ໄດ້ເນາະ ມັນເຮັດຈຸບໆໆໆ. ເຈັບ ເປົ່າກ່ອນຕິ ເປົ່າກ່ອນ ຮ້ອນ. ເຮົາໄປຫາໜໍ່ໄມ້ໃສ່ໄດ້. ໄປຫາຮອດເຊີນນີ້. ຮອດແມ່ຢູ່ນາພໍ່ນ້ອງ. ເລາະຕາມຫ້ວຍນະ. ແມ່ນ. ມັນເປັນໜໍ່ບໍ່? ມັນເປັນໜໍ່. ສະແດງວ່າໄດ້ ນີ້ກໍໄດ້ ພໍໄດ້ກິນ. ນີ້ກໍໄດ້ ນີ້ກໍໄດ້. ມື້ໜ້າກ່ອນ ຄືເຂົາມາແຕ່ດອງກ່ອນ ຈັ່ງພາເຂົາລົງໄປຫາ ແຕ່ເຂົາມີມື້ ຢ້ານນ້ອງເມືອແລ້ວກໍແລ້ວ. ເພິ່ນ ນ້ອງ ຢ້ານນ້ອງເມືອແລ້ວກໍແລ້ວເດ້ບັດນີ້. ນ້ອງ ແມ່ນແຫຼະ ເອື້ອຍລອຍເດ້ ຮູ້ຈັກບໍ່? ຮູ້ຈັກບໍ່ເອື້ອຍລອຍ? ບໍ່ຮູ້ຈັກ. ເຈົ້າຄືວ່າລາວມັກເຍາະເຈົ້ານີ້ແມ່ນນະ? ເຈົ້າຄືມີໄປຫາລາວແຫຼະ. ພໍດີແລ້ວມັນຈັບໄວ້ເລີຍແລ້ວບັດນີ້. ມັນເພັງໃຫຍ່ແລ້ວ ບໍ່ຢ້ານດອກບັດນີ້ ເປັນນ້ອຍລາວຢ້ານຢູ່. ໃຫຍ່ແລ້ວບໍ່ຢ້ານເນາະ. ເຮັດ ບາດນີ້ເອົາ ໄປເອົາລູກຊິ ໄປເອົາລູກເຈົ້າຊິ. ຄືມີຕົ້ມໄຂ່ນະໃຫ້ລາວກິນ. ໂອ້ ແມ່ນຫຍັງອັນນີ້ນະ? ເຜືອກໃຫ້ລູກກິນ. ຂຽດບໍ່ນີ້? ແມ່ນນະ ອຶ່ງ. ອຶ່ງແລ້ວຂຽດ. ໂອ້ ອຶ່ງເພິ່ນຂຽດ ຂຽດກໍຂຽດຕິ ເຫັນວ່າຂ້ອຍບໍ່ຮູ້ຈັກກໍໄດ້. ໃຫ້ລູກກິນເຂົ້າກ່ອນ. ເຂົາກິນຕຳລາ. ແມ່ນແລ້ວ. ໃສ່ລະ ເບິ່ງ ຕັກຂຶ້ນໃຫ້ອ້າຍເບິ່ງເບິ່ງ. ກິນເຂົ້າເນາະ. ເປັນໄດ ແຊບບໍ່? ລະວັງເດີ ກ້າງມັນຄາຄໍເດ້. ໂອ້ ກິນເຂົ້າແບບສະບາຍ ນັ່ງງາມໆ ໃຫ້ອ້າຍເບິ່ງເນາະ ຈັກບາດໜຶ່ງ ນັ່ງມອບແມບບໍ່? ເຈົ້າ ແບບຊັ້ນແຫຼະ. ປາດຕິໂທ ຢ່າງນີ້ສວຍ. ເອົ້າ FC ນ້ອງບຸນເພັງຄອມເມັນມາແດ່ ເບິ່ງກິນເຂົ້າກໍສະດວກສະບາຍເດນີ້ ບໍ່ໄດ້ຍາກພໍ່ຍາກແມ່ ກິນເອງໂລດ. ມັນຮ້ອນ ເປົ່າກ່ອນ ເປົ່າກ່ອນ. ແກງໃສ່ອຶ່ງເນາະ. ແມ່ນ. ມັນແຊບບໍ່ ແກງໃສ່ອຶ່ງນີ້? ແຊບ. ມັນມັນບໍ່? ໂດຍ. ແມ່ຂ້ອຍມັກອຶ່ງເບົາ ຂ້ອຍກິນອຶ່ງເບົາອັນນີ້ໄດ໋. ອຶ່ງເບົາອຶ່ງໃຫຍ່. ໂດຍ. ເພິ່ນວ່າມັກກິນອຶ່ງເບົາຫັ້ນນະ ອຶ່ງເບົານີ້ມັນແຊບກວ່າບໍ່ ຫຼືວ່າຈັ່ງໃດ? ມັນແຊບບໍ່ນາງ? ມັນແຊບ. ອໍ ມັນມັນພ້ອມບໍ່? ໂດຍ. ແລ້ວແມ່ຂ້ອຍເອົາໃຫ້ຂ້ອຍກິນ ໃຫ້ຂ້ອຍກິນ. ອີຫຍັງກໍ? ຂຽດ. ເອີ ຂຽດ ຂຽດ ຂຽດເອົາໃຫ້ແມ່ກິນ. ວ້າວ ຂຽດຂ້ອຍ. ຂ້ອຍໄປຍ່ຽງຄືນນີ້ກັບພໍ່ຂ້ອຍ. ໄປຍ່ຽງແລ້ວໄດ້ບໍ່ລະ? ໄດ້. ກໍໄປຫາຢູ່ຫາກິນວ່າຊັ້ນແຫຼະເນາະ. ອັນນີ້ກໍຄືມາຫາຄອບຄົວເພິ່ນນີ້ ຄືມາບາງແບບ ມາເບິ່ງແບບເຂົາຢູ່ເຂົາກິນຈັ່ງໃດນະທຸກຄົນ. ແຕ່ມັນກໍຄືກັນກັບຊຸມເຮົາຄືກັນ. ນີ້ບໍ່ລຸງ? ຮະ ໃສໆ ບໍ່ເຫັນເດ້ຫະ. ເບິ່ງ ຈັບມາເບິ່ງດູຫະ. ອັນນີ້ບໍ່ອາຫານເຈົ້າແຕ່ລະມື້ຫະ? ອັນນີ້ ງໍ ງໍຫຍັງ? ງໍງົວ. ລະວັງ ລະວັງ ມັນເຫ່ຍ ມັນເຫ່ຍ ມັນເຫ່ຍ. ອັນນີ້ເດ້ ກຽນ ຄົນຂີ້ກຽນ. ເວົ້າດູ. ຄົນຂີ້ກຽນ. ອັນນີ້ກຽນເດີ ທາງຫຼັງເດີ. ກຽນ ຫຼືວ່າລໍ້ງົວ. ອັນນີ້ເດ້ ອັນນີ້ໄມ້ແຊ່ ໄມ້ນ້ອຍໆ ໄມ້ແຊ່ຕີງົວນະ. ຄັນເຂົາຖາມແລ້ວບອກເຂົາວ່າ ອັນນີ້ກຽນ ອັນນີ້ງົວ ອັນນີ້ຄົນ ຄົນຂີ້ກຽນຕີງົວ. ເວົ້າເປັນບໍ່? ບໍ່ແມ່ນ ອັນນີ້ຫັ້ນ ເຈົ້າເອີ້ນວ່າແນວ ບຽດ ບຽດ. ໃຜຊິຮູ້ຈັກພາສາເຈົ້າເນາະ ຂ້ອຍກໍບໍ່ຮູ້ຈັກພາສາເຈົ້າເດີ. ເອົາແນວບ່ວງຫະ ນະ ລືມແຫຼະ ໂອ້ຍ ລືມແຫຼະ. ຄືມີເຮີນ້ອງມາກິນເຂົ້ານຳແຫຼະ ແມ່ນ້ອງຂ້ອຍກິນແລ້ວ. ມີກິນບໍ່ແກງໜໍ່ໄມ້ນີ້ຫະ? ມີກາຖ່າຍເພິ່ນ ເພິ່ນອັນແກ້ເຊີຢູ່ ຫາກະຕື່ນ. ແຊບຢູ່ບໍ່? ມື້ໃດຊິກິນຕົ້ມໄຂ່ນະ ອ້າຍຊິມາເບິ່ງນີ້. ຕົ້ມໄຂ່ແມ່ຊົມພູນະ ແມ່ຊົມພູເອົາໃຫ້ນະ. ໝົດແລ້ວ ໄຂ່ແຕກ ໄຂ່ແຕກ. ອີຫຍັງຄືໄຂ່ແຕກ? ມັນແຕກໝົດ. ໂອ້ ໄຂ່ແຕກ. ໂອ້ຍ ໄຂ່ແຕກກະໝົດແລ້ວເນາະ. ຖິ້ມໝົດບໍ່ ຫຼືຈັ່ງໃດ? ກິນເລີຍ. ໂອ້ ກິນໝົດບາດດຽວເລີຍ ຕົ້ມກິນເລີຍ. ໄຂ່ແຕກ ໄປເຮັດແລ້ວມັນຕົກບໍ່ ຫຼືຈັ່ງໃດ? ມັນຕົກ. ໂອ້ ຍໍຂຶ້ນແລ້ວມັນຕົກປະມານນີ້ບໍ່? ຍໍຂຶ້ນແລ້ວມັນຕົກ ເພິ່ນວ່າ ໄຂ່ແຕກ. ຍັງແຕ່ ເພິ່ນເລີຍ ຍັງແຕ່ປອງປາບໍ່? ປອງປາ. ໂອ້ ປອງປາກັບອີຫຍັງແດ່ຫຍັງ? ໝີ່. ໂອ້ ປອງປາກັບໝີ່ເນາະ. ເອົາ ຍັງປະມານນີ້ເດີທຸກຄົນເດີ. ກະຄືພໍ່ແມ່ພີ່ນ້ອງ FC ເອື້ອຍອ້າຍປ້າລຸງທຸກຄົນທີ່ໄດ້ເຫັນນັ້ນແຫຼະ. ຈະສອນອີກອະ ສອນໜັງສືຫະ? ມື້ໜ້າກ່ອນຕິ. ມື້ອື່ນ. ໃຫ້ແມ່ລອຍສອນເດີ ກັບພໍ່ໃຫຍ່ເກິ່ງເດີ. ແມ່ຂ້ອຍບໍ່ສອນ. ພໍ່ໄດ້ສອນຢູ່ບໍ່? ບໍ່. ພໍ່ກໍບໍ່ສອນ. ອ້າວ ເຮັດໃດຄືບໍ່ສອນໜັງສືລູກ? ໃຫ້ບ່າວບ້າງບໍ່ມາສອນ? ຈື່ຢູ່ບໍ່ແຫຼະ ກ ໄກ່? ມື້ແລງຊ້ອມອ່ານເດີ ພໍ່ຈະສອນເດີກ່ອນເດີ. ມື້ອື່ນກໍມາກໍອ່ານໃຫ້ອ້າຍຟັງແລ້ວແຫຼະ. ໄດ້ລະຫວາ? ໄປໂຮງຮຽນເດ້ ເພິ່ນໃຫ້ຂຽນບໍ່? ຂຽນຕາມປຶ້ມບໍ່ ຫຼືຈັ່ງໃດ? ເພິ່ນເອົາອອກມາເລີຍ. ແຕ່ວ່າເພິ່ນນັ້ນວ່າ ເຈົ້າຂຽນແບບນີ້ເດີ ກະເອົາປຶ້ມຂຶ້ນມາແລ້ວກະຂຽນໄປຊະ. ກໍປະມານນີ້ເນາະ ນ້ອງເພິ່ນກິນເຂົ້າກິນປາແລ້ວ ພໍ່ແມ່ພີ່ນ້ອງເອີຍ. ເອົ້າ ແຊບບໍ່ລະ? ໂອ້ຍ ປ້າລຸງເອີຍ ເບິ່ງແດ່ ເພິ່ນກິນເຂົ້າເປັນຕາແຊບເດ້ນີ້ ກິນເຂົ້າກັບແກງໜໍ່ໄມ້ໃສ່ອຶ່ງ. ເອົາ ແຕ່ເຈົ້າກໍມີຢານາງເນາະ ໄປຫາຢູ່ໃສຢານາງ? ໂອ້ ເອົາ ມີໃສບໍ່ຢູ່ບ້ານເຮົາກະ? ຊື້ເອົາ. ໂອ້ ຊື້ເອົາແດ່ ເຊິ່ງກີ້ໜຶ່ງນີ້ວ່າພໍ່ໄປຫາຫວາ? ຊື້ເອົາຫຼືພໍ່ໄປຫາແຫຼະ? ໄປຊື້ເອົາ. ເອີ ໄປຊື້ເອົາ. ເອົາ ກິນເຂົ້າເສຍບຸນເພັງເລີຍເນາະ ດຽວອ້າຍກັບກ່ອນ. ມື້ອື່ນຄັນວ່າບໍ່ໄດ້ຄາວຽກຄາງານກະຊິເຮົາມາຫາເດີ. ຄັນວ່າອ້າຍຄາວຽກກະຄືບໍ່ໄດ້ເຂົ້າ. ມື້ອື່ນໄປໂຮງຮຽນຫຼືບໍ່ໄປ? ບໍ່ໄດ້ໄປ. ສະເບີນເປາະເນາະ. ເປັນອີ່ຫຍັງ? ໄປບຸນ. ຄາວຽກອີກ ໄປບຸນ. ແມ່ວ່າຄາວຽກ ລູກວ່າໄປບຸນ. ເອົາ ແຕ່ໃດກະຮຽນເອງກະໄດ້ເດີ ເພິ່ນມີປຶ້ມມາໃຫ້ເຈົ້າແລ້ວ. ໄປໂຮງຮຽນກະຮຽນແບບ ກ ໄກ່ ຂ ໄຂ່ ຫັ້ນແຫຼະ. ຖ້າປີໜ້ານັ້ນເພິ່ນຈັ່ງໄດ້ເຂົ້າແບບປົກກະຕິນະທຸກຄົນ. ປີນີ້ກໍຄືໄປຊ້ອມໄວ້ ຊ້ອມໃຫ້ລຶ້ງສະຖານທີ່ ຊ້ອມໃຫ້ລຶ້ງໂຮງຮຽນເນາະ. ເອົາ ສະຫວັດດີຄ່ະ. ສະຫວັດດີຄ່ະ. ບາຍບາຍ. ນັ່ງງາມໆ ນີ້ແຫຼະ. ໂອ້ຍ ນັ່ງງາມໆ ນະກວ່ານີ້. ບາຍບາຍທຸກຄົນເນາະ ກັບກ່ອນ. ບ່າວບາງຂອບພະຄຸນ FC ພໍ່ແມ່ພີ່ນ້ອງປ້າລຸງທຸກຄົນເດີ ທີ່ມາສົ່ງໃຫ້ກຳລັງໃຈ ແລະກະຕິດຕາມຄລິບບ່າວບາງເນາະ ແລະກະໃຫ້ກຳລັງໃຈບ່າວບາງຕະຫຼອດມາ. ບ່າວບາງຂອບພະຄຸນເບິດທຸກຄົນ ໃຫ້ຢູ່ດີມີແຮງ ແລະກະສຸຂະພາບຮ່າງກາຍແຂງແຮງ ພໍ່ແມ່ພີ່ນ້ອງເນາະ ປາສະຈາກໂລກໄພໄຂ້ເຈັບທຸກປະການເດີພີ່ນ້ອງເດີ. ໃນວິດີໂອໜ້າຈຶ່ງມາພໍ້ກັນໃໝ່ທຸກຄົນ. ເຮົາກະມື້ວ່າງໆ ເຮົາກໍຈຶ່ງເຮົາມາເນາະ ແຕ່ວ່າມື້ອື່ນນີ້ຄືຊິບໍ່ວ່າງແຫຼະ ເພາະວ່າແມ່ກະໄປດອງເນາະ ໄປຊ່ອຍດອງຢູ່ບ້ານໃຫຍ່ພຸ້ນ ບໍ່ມີໃຜຢູ່ເຮືອນ ກະຢູ່ເຮືອນເໝືອນເດີມ ພໍ່ແມ່ພີ່ນ້ອງ. ຍາດເວລາມາ ອັນນີ້ກະ ຕອນນີ້ເຂົາກຳລັງຊິໄປດອງແຫຼະ. ດຽວມື້ໃໝ່ເນາະ ວ່າງໆ ເຂົ້າມາອີກທຸກຄົນ.